ສະບາຍດີເນາະ ມື້ນີ້ພວກເຮົາອອກຈາກບ້ານທ່າເດື່ອ ເມືອງແຂວງໄຊຍະບູລີ ກຳລັງຊິໄປແຈກຢາຍຜ້າຫົ່ມໃນກໍລະນີເນາະ. ນີ້ເດ້ ມີປະມານສີ່ແກ່ນເນາະ ເຮົາຊິ ມີປະມານສີ່ແກ່ນ ກະເພາະວ່າຢູ່ບ້ານປາກໄຜ່ມີພີ່ນ້ອງປະມານ 102 ຄອບຄົວເນາະ. ພວກເຮົາກະບໍ່ມີແບບອັນ ພໍດີຮອດຍາມໜາວແດ່ ກະເລີຍຢາກໃຫ້ຂອງຂວັນພີ່ນ້ອງ ກະບໍ່ມີຫຍັງຫຼາຍ ກະມີຂອງເລັກໆນ້ອຍໆເນາະ. ມື້ນີ້ເຮົາຊິໄປມອບນຳກັນ ແລ້ວກະເສັ້ນທາງໄປກະເປັນ ເຮົາຈະໄດ້ຂີ່ເຮືອໄປເນາະ ເພາະວ່າທາງລົດມັນລຳບາກແດ່ ກະເລີຍຂີ່ເຮືອເອົາເນາະ. ອັນນີ້ຈະເປັນນ້ຳຂອງເນາະ ນ້ຳຂອງຢູ່ອັນໄຊຍະບູລີ ຢູ່ອັນບ່ອນຂົວນີ້ແຫຼະ. ມື້ໜ້າຄັນພີ່ນ້ອງໄດ້ໄປໄດ້ມາກະ ທາງພີ້ຢາກໄປຢ້ຽມຢາມພີ່ນ້ອງທາງນີ້ກະໄດ້ເນາະ. ໂອເຄ ເຮົາຊິເລີ່ມໄປເລີຍເນາະ. ມັນເບີດເກົ່າໂພດ. ຕອນນີ້ກະເລີ່ມອອກເດີນທາງແລ້ວເນາະ ຕັ້ງແຕ່ອັນບ້ານທ່າເດື່ອໄປບ້ານປາກໄຜ່ປະມານ 30 ນາທີເນາະ. ປົກກະຕິເຮົາກະມີທີມງານໄປນຳກັນ ມີອາຈານກອງຈັນ ແລ້ວກະມີເຊີ ມີຈັນ ມີອັນຄັນຄືນເນາະ. ກະໄປຫຼາຍຄົນພໍສົມຄວນເນາະ. ອັນນີ້ກະເປັນບັນຍາກາດ ເພາະວ່າຍາມນີ້ຝົນຕົກ ເອີຍ ບໍ່ແມ່ນຝົນຕົກ ຍາມໜາວ ແລ້ວກະມີລົມແຮງແດ່ ນ້ຳກະກະເບື້ອແດ່. ແກຈະໄດ້ຄ່ອຍໄປເນາະ ເພາະວ່ານ້ຳແຫ້ງເນາະ. ໄປຢູ່ໄຖນາໄຖນາກະຊິປຽກຫັ້ນແຫຼະ. ໂອເຄ ນີ້ເປັນບັນຍາກາດຮອບໆເນາະ ແລ້ວກະອັນນີ້ເປັນຂົວຢູ່ທາງຫຼັງ ຂົວໄຊຍະບູລີ ຫຼວງພະບາງເນາະ. ບັນຍາກາດຄັກຫຼາຍ ເຢັນສະບາຍ. ໂອເຄເນາະ ອັນນີ້ກະຈະເປັນບັນຍາກາດຄ່າວໆຢູ່ເຮືອເນາະ. ດຽວເຮົາໄປພົບກັນຢູ່ບ້ານປາກໄຜ່ເນາະ. ໂອເຄ ບາຍບາຍ. ຕອນນີ້ເຮົາກະມາຮອດເປັນທີ່ລຽບຮ້ອຍແລ້ວເນາະ ກະກຳລັງຈອດເຮືອຢູ່ທ່າບັກ ບ້ານປາກໄຜ່. ບັນຍາກາດສຸດຍອດ ໜາວເຢັນອີ່ຫຼີ. ອັນນີ້ກະເປັນບັນຍາກາດຂອງພີ່ນ້ອງເນາະ. ພໍດີມື້ນີ້ເພິ່ນມີປະຊຸມແດ່ ມີປະຊຸມວຽກບ້ານຂອງເພິ່ນ ພໍດີເຮົາມາຮອດແດ່ ກະເລີຍຖືໂອກາດມາເຂົ້າຮ່ວມກອງປະຊຸມນຳເພິ່ນຫັ້ນເລີຍ ແລ້ວກະມາມອບເຄື່ອງໃຫ້ພວກເພິ່ນເນາະ. ອັນນີ້ກະເປັນບັນຍາກາດໃນການກ່າວມອບເຄື່ອງເນາະ ບໍ່ແມ່ນກ່າວມອບເຄື່ອງ ຂໍໂທດ ເພາະວ່າເພິ່ນກ່າວຮັບເຄື່ອງທີ່ພວກເຮົາມອບໃຫ້ເພິ່ນເນາະ. ໂອເຄ ກະເປັນບັນຍາກາດກະປະມານນີ້ເນາະ. ເພິ່ນກະກ່າວຕ້ອນຮັບ ແລ້ວກະຮັບເຄື່ອງທີ່ເຮົາໄດ້ມອບໃຫ້ນັ້ນ ມັນບໍ່ແມ່ນສິ່ງທີ່ຫຼາຍ ແຕ່ວ່າເປັນນ້ຳຈິດນ້ຳໃຈ ຄືອັນເພິ່ນວ່າຫັ້ນແຫຼະ ເປັນນ້ຳໃສໃຈຈິງຂອງພວກເຮົາ ມີໜ້ອຍກະໃຫ້ຕາມໜ້ອຍເນາະ ຄັນມີຫຼາຍກະຊິໃຫ້ຫຼາຍ ກະມອບໃຫ້ເພື່ອເປັນຂອງຂວັນໃຫ້ໃກ້ ເພາະວ່ານີ້ກະຊິໝົດປີເກົ່າແລ້ວ ກະຊິຮອດປີໃໝ່ແລ້ວເນາະ. ໂອເຄ ຖ້າພີ່ນ້ອງຄົນໃດມື້ໜ້າຢາກມານຳກັນ ຢາກຊິເຮັດກິດຈະກຳນຳກັນ ກະສາມາດທີ່ຈະຕິດຕໍ່ຫາກັນໄດ້ເນາະ. ໂອເຄ ກະອັນນີ້ເຮົາກະຈະມາເບິ່ງບັນຍາກາດໃນການມອບເຄື່ອງນຳກັນເນາະ. ອັນນີ້ເພິ່ນກະກ່າວມອບ ເພິ່ນກ່າວຮັບກະດົນເຕີບເນາະ. ເຮົາກະຜູ້ໜ້າອາຍແດ່ ກະໄດ້ຢືນ ບໍ່ຊ່າງຍິ້ມແດ່. ໂອເຄ ຕໍ່ໄປກະຫຼັງຈາກນັ້ນເຮົາຊິກຽມມອບເຄື່ອງເລີຍເນາະ. ກໍຫຼັງຈາກທີ່ມອບເຄື່ອງແລ້ວເນາະ ເພິ່ນກໍຈະອ່ານລາຍຊື່ວ່າຜູ້ໃດໄດ້ແດ່ ບໍ່ໄດ້ແດ່ ເຫຼືອໄວ້ຫັ້ນ ເພາະວ່າພີ່ນ້ອງບາງຄົນເພິ່ນກໍບໍ່ໄດ້ມາເນາະ ວຽກ ແລ້ວເຮົາກໍຖືໂອກາດໄດ້ຢາຍຂະໜົມເນາະ ບໍ່ໄດ້ກຽມຫຍັງມາຫຼາຍ ກໍບໍ່ຄິດວ່າເພິ່ນຊິຢູ່ສະໂມສອນເນາະ ຄິດວ່າເພິ່ນຊິຢູ່ນອກ ເພາະວ່າເປັນຍາມໜາວແດ່ ກໍເລີຍເລາະຍ່າງຢາຍຂະໜົມໃຫ້ເພິ່ນ ເພິ່ນລະກ້ອນສອງກ້ອນ ມີໜ້ອຍກໍກິນໜ້ອຍນຳກັນ ມີຫຼາຍກໍກິນຫຼາຍນຳກັນເນາະພີ່ນ້ອງເນາະ. ໂອເຄ ນີ້ກໍເປັນບັນຍາກາດ ກໍມີແຕ່ຄວາມອົບອຸ່ນໃນການຕ້ອນຮັບຂອງພວກເພິ່ນ ໃນການທີ່ໃຫ້ໂອກາດພວກເຮົາໄດ້ມາຢ້ຽມຢາມເນາະ ເພາະວ່າບັນຍາກາດການໄປນີ້ ໂອ້ ຄັກຫຼາຍ ວ່າກໍບໍ່ໄດ້ອັດວິດີໂອຫຼາຍແດ່ຕອນໄປຫັ້ນນະ ເພາະວ່າເສັ້ນທາງກໍຄັກ ໂອ້ ພີ່ນ້ອງເອີຍ ເຮົາຂີ່ເຮືອໄປນີ້ ຕັ້ງແຕ່ຂົວໄຊຍະໄປເນາະ ຕັ້ງແຕ່ທ່າເດື່ອໄປ ປະມານກະ ໜ້າຈະປະມານ 30 ນາທີໄດ້ເນາະ. ມື້ນີ້ໄປເບິ່ງລົມແຮງແດ່ ເບິ່ງຟອງນ້ຳຕີເຂົ້າກັບເຮືອແດ່ ເຮົາກະຢ້ານແດ່ ແຕ່ກະມາຮອດດ້ວຍຄວາມປອດໄພເນາະ. ໂອເຄ ອັນນີ້ກະຈະເປັນພິເສດເນາະ ສຳລັບຜູ້ຍາດຜູ້ຍິງບາງຄົນເນາະ ພໍດີເປັນເສື້ອເຮົາມີຫຼາຍ ມີບໍ່ຫຼາຍເນາະ ກໍເລີຍມາແຍກຢາຍໃຫ້ເພິ່ນຕ່າງຫາກເນາະ. ກໍເປັນເສື້ອມືໜຶ່ງ ບໍ່ໄດ້ແມ່ນເສື້ອມືສອງ ແຕ່ເພິ່ນກໍເລືອກຕາມທີ່ເພິ່ນມັກຫັ້ນແຫຼະ. ກະຕອນນີ້ກະເສັດສິ້ນພາລະກິດແລ້ວໆເນາະ ຕອນນີ້ກຳລັງເດີນທາງກັບປະເທດເມືອງນ່ານເນາະ. ໂອເຄ ເດີນທາງດ້ວຍເຮືອ ດ້ວຍຄວາມໄວ 1 ກິໂລແມັດຕໍ່ຊົ່ວໂມງ ເຮືອຊ້າເນາະ ກະໄວເຕີບ. ໂອເຄ ບາຍບາຍ. ຖ້າພີ່ນ້ອງຄົນໃດມີໂອກາດຢາກມາຊ່ວຍເຫຼືອທາງພີ້ກໍມາໄດ້ເນາະ ເພາະວ່າພີ່ນ້ອງເພິ່ນກະມີຫຼາຍແນວເນາະ ທີ່ມີຄວາມຈຳເປັນ ວ່າຈະເປັນທາງນັກຮຽນບໍ່ ທີ່ເຮົາຢາກມີນ້ຳຈິດນ້ຳໃຈເນາະ ຄືເພິ່ນວ່ານ້ຳໃສໃຈຈິງຫັ້ນນະ ທີ່ຢາກມາຊ່ວຍເຫຼືອກະມາໄດ້ເນາະ ເພິ່ນກະຍິນດີຕ້ອນຮັບ. ເຮົາກໍຈະໄດ້ມາທ່ຽວ ໄດ້ຮັບຊົມບັນຍາກາດແດ່ ໄດ້ຮັບອາກາດສົດແດ່ເນາະ ເປັນການຜ່ອນຄາຍ ແລ້ວກະໄດ້ຊ່ວຍຄົນໄປນຳ ແລ້ວກະເຮັດໃຫ້ເຮົານັ້ນມີຄວາມສຸກເນາະ. ໂອເຄ ສຳລັບອັນນີ້ກໍເປັນການມາຊ່ວຍເຫຼືອພີ່ນ້ອງທາງບ້ານປາກໄພ ເມືອງ ແລະ ແຂວງໄຊຍະບູລີເນາະ. ມີແຕ່ວ່າໂອກາດໜ້າຖ້າມີຄລິບໄດ້ ຄືຖ້າມີໂອກາດນະ ບໍ່ແມ່ນມີຄລິບເນາະ ຖ້າມີໂອກາດໄດ້ໄປຊ່ວຍທາງໃດກໍຊິອັບເດດ ແລ້ວກໍໃຫ້ພີ່ນ້ອງຮັບຮູ້ເນາະ ເພື່ອຫຼາຍຄົນກໍຢາກມີສ່ວນເນາະ. ໂອເຄ ບາຍບາຍ.